ຊີ້ນບໍ່ໄດ້ກິນ ໜັງບໍ່ໄດ້ແຫ້ນ ກະດູກແຂວນຄໍ. ຊີ້ນບໍ່ໄດ້ກິນ ໜັງບໍ່ໄດ້ແຫ້ນ ກະດູກແຂວນຄໍ. ການແຍກອະທິບາຍແຕ່ລະສ່ວນ. ຊີ້ນບໍ່ໄດ້ກິນ ບໍ່ໄດ້ຮັບປະໂຫຍດຫຼັກ. ໜັງບໍ່ໄດ້ແຫ້ນ ບໍ່ໄດ້ຮັບປະໂຫຍດຮອງ. ກະດູກແຂວນຄໍ ແຕ່ຍັງຕ້ອງຮັບຜິດຊອບ ຫຼື ແບກຮັບພາລະ. ໂດຍລວມແລ້ວ, ສຸພາສິດນີ້ໃຊ້ເພື່ອອະທິບາຍສະຖານະການທີ່ບຸກຄົນບໍ່ໄດ້ຮັບຜົນປະໂຫຍດຫຍັງເລີຍ, ແຕ່ຍັງຕ້ອງແບກຮັບຄວາມຮັບຜິດຊອບ ຫຼື ຜົນກະທົບທາງລົບ. ມັນສາມາດນຳໃຊ້ໃນສະຖານະການຕ່າງໆ ເຊັ່ນ ການເຮັດວຽກທີ່ບໍ່ມີຄ່າຕອບແທນ, ການຊ່ວຍເຫຼືອຄົນອື່ນແລ້ວຖືກຕຳໜິ ຫຼື ການເຂົ້າຮ່ວມໃນກິດຈະກຳທີ່ມີແຕ່ເສຍປຽບ. ປຽບທຽບກັບຊີວິດຕົວຈິງເຫັນໄດ້ດັ່ງນີ້. ການເມືອງ. ໜຶ່ງ ສະມາຊິກສະພາທ້ອງຖິ່ນ ພະຍາຍາມຜັກດັນນະໂຍບາຍເພື່ອປະຊາຊົນ ແຕ່ຖືກປະຕິເສດ. ຊີ້ນບໍ່ໄດ້ກິນ, ບໍ່ໄດ້ຮັບການສະໜັບສະໜູນຈາກພັກ, ໜັງບໍ່ໄດ້ແຫ້ນ, ແຕ່ຍັງຖືກປະຊາຊົນຕຳໜິວ່າບໍ່ເຮັດວຽກ, ກະດູກແຂວນຄໍ. ພະນັກງານຂັ້ນຕ່ຳ. ວຽກງານມີນາຍເອີ້ນໃຊ້, ຊີ້ນບໍ່ໄດ້ກິນ, ຄຸນງາມຄວາມດີເພິ່ນໂກຍເອົາກ້ຽງ, ໜັງບໍ່ໄດ້ແຫ້ນ, ແຖມຍັງມີໜ້າທີ່ຮັບຜິດຊອບງານໜັກເຂົ້າມາເລື້ອຍໆ, ກະດູກແຂວນຄໍ. ສອງ ນັກການທູດ. ເຈລະຈາສັນຕິພາບ, ແຕ່ບໍ່ປະສົບຜົນສຳເລັດ, ຊີ້ນບໍ່ໄດ້ກິນ, ບໍ່ໄດ້ຮັບການຍອມຮັບຈາກທັງສອງຝ່າຍ, ໜັງບໍ່ໄດ້ແຫ້ນ, ແຕ່ຍັງຖືກກ່າວຫາວ່າເຂົ້າຂ້າງຝ່າຍໃດຝ່າຍໜຶ່ງ, ກະດູກແຂວນຄໍ. ສາມ ຜູ້ນຳຊຸມຊົນ. ຮຽກຮ້ອງສິດທິໃຫ້ຊຸມຊົນ, ແຕ່ບໍ່ໄດ້ຮັບການຕອບສະໜອງ, ຊີ້ນບໍ່ໄດ້ກິນ, ບໍ່ໄດ້ຮັບການສະໜັບສະໜູນຈາກອຳນາດການປົກຄອງ, ໜັງບໍ່ໄດ້ແຫ້ນ, ແຕ່ຍັງຖືກຂົ່ມຂູ່ຈາກກຸ່ມຜົນປະໂຫຍດ, ກະດູກແຂວນຄໍ. ຄວາມສຳພັນ. ໜຶ່ງ ຄູ່ຮັກທີ່ມີຄວາມສຳພັນທາງໄກ. ພະຍາຍາມຮັກສາຄວາມສຳພັນ ແຕ່ບໍ່ມີເວລາໄດ້ພົບກັນ, ຊີ້ນບໍ່ໄດ້ກິນ, ບໍ່ສາມາດສ້າງຄວາມຊົງຈຳດີໆຮ່ວມກັນ, ໜັງບໍ່ໄດ້ແຫ້ນ, ແຕ່ຍັງຕ້ອງອົດທົນກັບຄວາມເຫງົາ ແລະ ຄວາມສົງໄສ, ກະດູກແຂວນຄໍ. ສອງ ເພື່ອນທີ່ຊ່ວຍເຫຼືອກັນສະເໝີ. ຊ່ວຍເພື່ອນຕະຫຼອດ, ແຕ່ບໍ່ເຄີຍໄດ້ຮັບການຊ່ວຍເຫຼືອຕອບແທນ, ຊີ້ນບໍ່ໄດ້ກິນ, ບໍ່ໄດ້ຮັບການຍອມຮັບຈາກກຸ່ມເພື່ອນ, ໜັງບໍ່ໄດ້ແຫ້ນ, ແຕ່ຍັງຖືກຄາດຫວັງໃຫ້ຊ່ວຍເຫຼືອຕະຫຼອດເວລາ, ກະດູກແຂວນຄໍ. ສາມ ພໍ່ແມ່ລ້ຽງດ່ຽວ. ທຸ່ມເທລ້ຽງລູກ, ແຕ່ບໍ່ມີເວລາສ່ວນຕົວ, ຊີ້ນບໍ່ໄດ້ກິນ, ບໍ່ມີໂອກາດສ້າງຄວາມສຳພັນໃໝ່, ໜັງບໍ່ໄດ້ແຫ້ນ, ແຕ່ຍັງຖືກສັງຄົມຕຳໜິວ່າລ້ຽງລູກບໍ່ດີ, ກະດູກແຂວນຄໍ. ສີ່ ຄູ່ແຕ່ງງານທີ່ມີບັນຫາ. ພະຍາຍາມປັບປຸງຄວາມສຳພັນ, ແຕ່ບໍ່ເຫັນຜົນ, ຊີ້ນບໍ່ໄດ້ກິນ, ບໍ່ມີຄວາມສຸກໃນຊີວິດຄູ່, ໜັງບໍ່ໄດ້ແຫ້ນ, ແຕ່ຍັງຕ້ອງສືບຕໍ່ຢູ່ຮ່ວມກັນເພື່ອລູກ, ກະດູກແຂວນຄໍ.